ສະບາຍດີ ຊິມາຣີວິວລະຫວ່າງຄູໂບຕ້າ ZT ຄູໂບຕ້າ ZT ເຮົາມາສັງເກດງ່າຍໆເນາະ ຄູໂບຕ້າ ZT ສັງເກດເບິ່ງໂລໂກ້ ໂຕ K ເປັນສະແຕນເດີດ ໂຕນີ້ເປັນມາຈາກໂຮງງານ ZT ຄູໂບຕ້າ ZT ເນາະ ມາຈາກໂຮງງານ. ສອງມາ ລຸ້ນນີ້ກໍແມ່ນມາແຕ່ໄທເນາະ ຮັບປະກັນ 3 ປີເນາະ ລຸ້ນນີ້ເນາະ. ມາເບິ່ງໝາຍເລກຈັກເນາະ ຈັກນ້ອຍໆ ງາມໆ ນ້ອຍໆ ເຫັນຊັດເຈນເລີຍນະ ນ້ອຍໆ ແຕ່ວ່າເຫັນຊັດເຈນ ຂູດເລກຈັກໄດ້ຢ່າງສະບາຍ. ແລ້ວກໍມາເບິ່ງເນື້ອຈັກ ມີ QR code ແລ້ວກໍສະພາບໂຕ K ເນຍ ໂຕ K ປຽບສະເໝືອນວ່າຄູໂບຕ້າ ຄູໂບຕ້າເນາະ. ແລ້ວກໍໂຕນີ້ຈະເປັນອັນລຳລ່າງ ທາງໜ້າຈະດີ ຖັງນ້ຳມັນເຫຼັກເນາະ. ສະຫຼັກຢູ່ນີ້ແມ່ນຄູໂບຕ້າເນາະ. ແລ້ວກະໂມເດລຈະມີໂຕ K ໂມເດລໃຫຍ່ຈະມີໂຕ K ຢູ່ນີ້ ໂຕ K ກໍປຽບສະເໝືອນຄູໂບຕ້າເຂົາຫັ້ນແຫຼະເນາະ. ແຕ່ເຮົາ ໂຕນີ້ແມ່ນລຸ້ນຄູໂບຕ້າເນາະ. ແລ້ວເຮົາມາເບິ່ງລຸ້ນຊ້າງເພັດ ລຸ້ນຊ້າງເພັດ ໂຕນີ້ແມ່ນຈັກຊ້າງເພັດ ZT ເນາະ ຈັກຊ້າງເພັດ ZT ກະເປັນຄ້າຍໆຄືໜ້ອຍໜຶ່ງເນາະ ຕ່າງແຕ່ວ່າໂຕນີ້ມັນຈະເປັນສີດຳ ຈະເປັນສີດຳເນາະ. ເຮົາມາເບິ່ງອັນໝາຍເລກ ໝາຍເລກຈັກກະຢາກໂຕໃຫຍ່ເນາະ ຢາກໂຕໃຫຍ່ ຢາກໂຕໃຫຍ່. ມາເບິ່ງຂ້າງຈັກວ່ານີ້ ບໍ່ມີໂລໂກ້ ບໍ່ມີ QR code ແລ້ວກໍບໍ່ມີໂຕ K ຢູ່ນີ້ເນາະ. ຈະເປັນແບບ ແລ້ວກໍຈະເປັນລຳອັນນີ້ເນາະ ຂ້າງຈະໜ້ອຍກວ່າໜ້ອຍໜຶ່ງເນາະ. ໂຕນີ້ຈະໜ້ອຍກວ່າຂອງແທ້ໜ້ອຍໜຶ່ງ ແຕ່ວ່າໂຕນີ້ ລຸ້ນນີ້ຈະຮັບປະກັນປີໜຶ່ງເດີ ລຸ້ນນີ້ຮັບປະກັນປີໜຶ່ງ. ມາເບິ່ງໂມເດລ ໂມເດລກະບໍ່ໄດ້ມີໂຕ K ເນາະ ບໍ່ມີໂຕ K ເດີ ໂມເດລເດີ. ໂຕໜັງສືກະ ZT 100 ກະເປັນສີຂາວເນາະ ສີຂາວ. ຢູ່ນີ້ກະບໍ່ມີເດີ ຈະເປັນອັນນີ້ໄປຊື່ໆ ແຕ່ເປັນສະຕິກເກີເຮົາເອງເນາະ ສະຕິກເກີຮ້ານເດີນີ້ເດີ. ໝໍ້ກອງກະໜ້ອຍກວ່າໂຕແທ້ເນາະ ໂຕແທ້ຈະຍາວ ໂຕແທ້ຈະຊົງຍາວເນາະ ໂຕນີ້ສັ້ນ ໂຕແທ້ຍາວໃຫຍ່ ໂຕແທ້ຍາວໃຫຍ່ເນາະ. ນີ້ເນາະ ໂອເຄເນາະ ໂຕນີ້ແມ່ນຣີວິວໃຫ້ເພື່ອເປັນຄວາມຮູ້ເນາະ ແຕ່ວ່າລູກຄ້າຈັດໄດ້ເນາະ ລາຄາແຕກຕ່າງກັນໜ້ອຍດຽວ ຮັບປະກັນຄືກັນເນາະ. ໂຕນີ້ຮັບປະກັນ 3 ປີ ໂຕນີ້ຮັບປະກັນປີໜຶ່ງ.